ໜ້າ. ແມ່ນບໍ່ວະ? ໜ້າຈະແມ່ນແລ້ວແຫຼະ. ຈອດກາງເລນເລີຍ. ເດັ່ນໄປເອົາຄົນນັ້ນເດີ ແລ້ວອີກຄົນ ໂຕບີໄປເບິ່ງຄົນນັ້ນ ມາເອົາຄົນນີ້ ໃຫ້ມັນເຈັບສຸດ. ເອົາ ຜູ້ໃດນັ່ງໄດ້ແລ້ວ ເອົາຂຶ້ນລົດກ່ອນເດີ. ເຈົ້າ ຜູ້ໃດເຂົ້າມາແລ້ວກໍຊ່ວຍກົດໄລກົດແຊໃຫ້ທີມງານໜ່ວຍກູ້ໄພຂອງພວກເຮົາແດ່ເດີເຈົ້າ. ທາງໃດ? ເອົາໂທລະສັບລາວແດ່ ໂທລະສັບລາວ. ຢູ່ໜ້າຕະຫຼາດສະພານທອງເລີຍເດີ. ໃຈຍັງເຕັ້ນຢູ່. ເອົາຮາໂທລາມາ ຮາໂທລາມາໃສ່. ເອີ້ນພຸງມາຫາເດີ. ກົດຫົວໃສ່. ໜ້າຈະເອົາເຂົ້າໂດຍສານ ໄປກວດໂຄວິດກ່ອນພຸ້ນ. ໂດຍ ເອົາເຂົ້າໂດຍສານໄປກ່ອນ. ເຈົ້າ ເຈົ້າລ້າງມືບໍ່? ແມ່ນລະ ລ້າງເລືອດອອກ. ດຽວເອົາເຫຼົ້າໄວ້ ສີດໃຫ້ ບົນເລືອດ. ຂໍອີກວັນໜຶ່ງ. ບໍ່ຕ້ອງ ບໍ່ຕ້ອງ. ເດີ ເດີ. ເຈົ້າ ເຈົ້າ. ໂດຍ ຝາກເບິ່ງເຮົາແດ່. ເຈົ້າ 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 ຂອບໃຈເດີ. ໂດຍ. ອັນນັ້ນເພິ່ນບໍ່ໄດ້ຕິດຕໍ່ຕຳຫຼວດມາໄກ່ເກ່ຍເລື່ອງອຸບັດຕິເຫດ. ເພິ່ນນີ້ນະ ພວກເພິ່ນນີ້ນະ ໝູ່ຂອງເພິ່ນນະ ບໍ່ໄດ້ຕິດຕໍ່ເລື່ອງອຸບັດຕິເຫດມາເລີຍ ຕິດຕໍ່ມາໄກ່ເກ່ຍເລີຍ. ຕິດຕໍ່ມາ. ໂດຍ ແລ້ວຄົນເຈັບມາຂົນສົ່ງໄປເລີຍ. ເຈົ້າ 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 ມີແຕ່ໃຫ້ພີ່ນ້ອງມັນເຄຍກັນເລີຍ. ເຂົ້າໃຈແລ້ວ. ເຈົ້າ ເຈົ້າ. ໜາວເລີຍ. ເຈັບ. ຕອນນີ້ແມ່ນຂັ້ນຕອນເຮົາກຳລັງປະຖົມພະຍາບານ ກຳລັງຊິເອົານຳສົ່ງໂຕເຈັບໄປໂຮງໝໍເດີເຈົ້າ. ຮັດສາຍເບວກ່ອນ ຮັດສາຍເບວກ່ອນ. ປັດຈຸບັນຄົນເຈັບແມ່ນມີສາມຄົນເດີ ຄົນເຈັບມີສາມຄົນ ທີ່ສອງຄົນຢູ່ໃນແມ່ນໄດ້ສະຕິ ແຕ່ວ່າເພິ່ນບາດເຈັບພໍສົມຄວນເນາະເຈົ້າ. ອີກຄົນແມ່ນນອນຢູ່ຕຽງນີ້ ເພິ່ນບໍ່ໄດ້ສະຕິເດີ ແຕ່ວ່າຊີພະຈອນໄດ້ຍັງມາຢູ່ເຈົ້າ. ເພິ່ນເມົາບໍ່ ເຮົາກໍບໍ່ຮູ້ຫຍັງນະເຈົ້າ. ໂຮງໝໍ 103 ນີ້ເລີຍເຈົ້າ. ໄປນຳກໍໄດ້ຫວາ ຫຼືວ່າ ໄດ້ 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 ໄປເບິ່ງອັນຄົນເຈັບນັ້ນເລີຍ. ພວກເອົາໄປນຳເລີຍບໍ? ດຽວ ໃຜນັ່ງໜ້າ? ເຫດຢູ່ໜ້າຕະຫຼາດສະພານທອງເດີເຈົ້າ.